ຊ່ວງນີ້ມັນກໍເລີ່ມຢາກຮ້ອນເຂົ້າມາແລ້ວເນາະ. ໂດຍ. ຊ່ວງໜາວໆ ແຕ່ກີ້ພີ່ນ້ອງເອີຍເນາະ ນ້ອງນ້ອຍກໍບໍ່ໄດ້ອາບນ້ຳຫຼາຍມື້ເຕີບນະ. ໂດຍ ແມ່ນ. ເວົ້າຄວາມຈິງເລີຍ. ເວົ້າຫຍອກໄປຊື່ກໍແມ່ນ ຕິດໜີ້ເດ້ ຕິດໜີ້ໄວ້ກ່ອນ. ຜູ້ສາວເຂົາບໍ່ອາບນ້ຳເດ້. ເອົາແນວນັ້ນບໍ່ພີ່ນ້ອງເນາະ ຜູ້ສາວເຂົາເຈົ້າບໍ່ອາບນ້ຳ. ແມ່ນ ສີດນ້ຳຫອມມາພໍ. ເອົາຊະ ເອົາເນາະ ເອົາແນວນັ້ນຊະ. ມັນຮ້ອນແລ້ວຈັ່ງຄ່ອຍໃຊ້ໜີ້ ນັ້ນເນາະ. ໂອ້ ອັນນີ້ກໍຖາມໄປກໍບໍ່ໄດ້ມີຫຍັງເດ້ພີ່ນ້ອງເນາະ ຢ້ານວ່າ FC ວ່າ ອໍ ບໍ່ຈິດ ມັນເປັນໜ້າທີ່ຂອງບໍ່ຈິດບໍ່ມາຖາມວ່າຊັ້ນ ແຕ່ວ່າເຮົາກໍ ຖາມໄຖ່ເບິ່ງເນາະ ຖາມໄຖ່ເບິ່ງ. ໂດຍ. ແຕ່ວ່າເຮົາກໍຮູ້ແລ້ວລະວ່າງົບຕ່າງໆນະ ໜ້າຈະມີໝົດແລ້ວ. ໂດຍ. ເນາະ ຍັງຖ້າແຕ່ຊ່າງຊື່ໆ ວ່າຊັ້ນນະ. ໂດຍ. ພີ່ນ້ອງເອີຍ ເຫັນວ່າ FC ເພິ່ນວ່າ ເອີຍ ຢາກເບິ່ງຢາກຊົມ ວ່າຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ ຢ້ານວ່າເພິ່ນຢາກເຫັນ ວ່າຊັ້ນນະ. ໂດຍ ແມ່ນແຫຼະ. FC ຫຼາຍຄົນເພິ່ນກໍຢາກເບິ່ງເນາະ ແຕ່ວ່າເຮົາກໍຖ້າຊ່າງ ຫາຊ່າງກໍບາງຄົນກໍເປັນໝື່ນ. ເອົາ ມາພີ່ນ້ອງເອີຍ ເປີດຄລິບເປີດພາບມາ ມັນຍັງໄດ້ຍິນເປີຍໆຢູ່ບັດນີ້. ພີ່ນ້ອງເອີຍ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ. ຄືອາລົມດີແທ້ມື້ນີ້ບໍ່? ເປັນຈັ່ງໃດ? ຮະ? ອາລົມດີທຸກມື້ແຫຼະ. ແມ່ນບໍ່? ໃນມາແຕ່ໄກຄືຍິ້ມເປີຍໆຢູ່. ສະບາຍດີ. ຮະ? ແນວໃດ? ໂອ້ ເນາະ ສີຕະຫຼອດນະ. ມື້ນັ້ນມາຮອບຄ່ຳມື້ນັ້ນ. ໂດຍ. ມື້ນີ້ມາແຈ້ງແດ່ພີ່ນ້ອງເອີຍເນາະ. ໂດຍ. ເປັນໄດ້ໃຊ້ເລື່ອງຫ້ອງນ້ຳເດ້ ເພິ່ນວ່າແນວໃດ? ຊ່າງຫະ ຫາຊ່າງເພິ່ນວ່າເປັນໝື່ນນະ ເປັນໝື່ນ. ຫຶ ເປັນໝື່ນພຸ້ນ ລາຄາຊ່າງ. ຊ່າງໃນບ້ານນີ້ບໍ່? ໂດຍ. ແລ້ວຊິເຮັດຈັ່ງໃດບັດນີ້? ຫາພໍ່ຊ່າງ ຫາພໍ່ຍາວ. ຫາອັນຊ່າງຍາເພິ່ນ. ຖ້າລາວກໍຕ້ອງລໍກ່ອນແຫຼະ ຕ້ອງໃຊ້ເວລາອີກ. ໂດຍ. ຫຼືວ່າຕາມຫາຊ່າງຜູ້ໃໝ່ເນາະ ຕາມຫາ ຄັນວ່າຫາໄດ້ຕາມລາຄາທີ່ວ່າເພິ່ນເອີ່ຍກໍເອົາ. ໂດຍ. ຫັ້ນນະ. ຫາຄືແລ້ວ. ຫຶ? ເປັນນ້ຳຜ້າບໍ່? ເປັນນ້ຳຜ້າ ແມ່ນຜ້າໄປພັນແນວອື່ນບໍ່ຈັກ? ຜ້າຫຼືມືເຮົາວະ? ແມ່ນມືເຈົ້າບໍ່ຈັກ? ບໍ່ນະ ມັນກໍ ປົກກະຕິກໍໄດ້ຍິນທາງອັນບ່າວນິວເພິ່ນວ່າຢູ່ ປະມານ 3 ລ້ານປາຍ ລາຄາທີ່ວ່າຢາກໄດ້ ເພິ່ນວ່າຫາໄດ້ສ່ຳນີ້ກໍລົງມືເຮັດເລີຍເນາະ. ໂດຍ. ຕ່າງຫາຫັ້ນນະ. ໂດຍ. ເພິ່ນວ່າສັນຍາກັບລາວບັດຍັງເຮັດຫຼາຍບ່ອນວ່າຊັ້ນຊະ. ໂດຍ. ໂດຍ. ລົມເນາະມື້ນີ້ເນາະ. ລົມ 3-4 ມື້ 3-4 ມື້ແລ້ວ. 3-4 ມື້ແລ້ວ. ໂດຍ. ລົມ ສະບາຍດີ. ຈັ່ງໃດນີ້ ກິນຫຍັງ? ກິນໝາກແອັບເປິ້ນ. ໝາກແອັບເປິ້ນ. ເອົາເຂົ້າກິນ ກິນກ່ອນ. ເນາະ FC ເຂົາວ່າ ຫ້ວຍ ມາມື້ນັ້ນບອກນ້ອງນ້ອຍໃໝ່ດູ ບໍ່ກິນ ມາມື້ນັ້ນກິນໝາກສາລີ. ເຮົາກິນຫຼາຍຄົນ ບັກງາມໆ ກິນໂລດ ໂອ້ຍ ວ່າຊັ້ນ. ນ້ຳອຶດໆ ກິນໃຫ້ເບິດກ່ອນ ແຄ້ນແລ້ວ. ອັນນີ້ອ້າຍຊື້ມາຕ້ອນເດີ. ໂອ້ ຫຼາຍແທ້ ຂອບໃຈເດີ. ກິນຢູ່ບໍ່ນີ້? ໂອ້ ກິນເດ້. ຊື້ມາຈາກທາງເຊເວັ່ນເພິ່ນພຸ້ນແຫຼະ. ແມ່ນ. ຊື້ຂອງຝາກຂອງຕ້ອນມາໃຫ້. ໂດຍ. ຄ່ອຍກິນ ກິນຫຼາຍ ຫວັດເປັນໄອໄດ້ ຍາມໜາວຄັກເນາະ. ກະຄືວ່າແຫຼະພີ່ນ້ອງເອີຍ ໃຊ້ທັງພໍ່ກັບແມ່ເດ້. ແມ່ນ ເວລາລົງສັງຫານ ລົງເພນບຸນເດ້. ບຸນບໍ່? ລົງເພນ ແລ້ວພໍ່ເດ້? ພໍ່ເມືອ ເມືອໄຫວ້ແບບເຂົາຂໍລູກຂໍເມຍນີ້ນະ. ຂໍລູກຂໍເມຍ ໄຫວ້ຂໍ ໄຫວ້ຂະຫຼອງ. ໂດຍ. ແມ່ນແຫຼະເນາະ. ແມ່ນໆໆ. ຂໍລູກຂໍເມຍວ່າຊັ້ນ. ໂດຍ. ກໍເລີຍຢູ່ນາຄົນດຽວ. ໂດຍ. ກິນເຂົ້າກິນນ້ຳຍັງ? ຍັງບໍ່ຢາກ. ເອົາແລ້ວ. ປ້າໂທ້ ຢູ່ໄດ້ຈັ່ງໃດ? 2 ໂມງແລ້ວເດ້ດຽວນີ້ ມັນກໍບໍ່ໃຫຍ່ຈັກເທື່ອແລ້ວ ມັນກໍນ້ອຍຕະຫຼອດແລ້ວ ເປັນແນວນີ້ ກໍດີຢູ່ ນ້ອຍແຕ່ບໍ່ໄດ້ໃຫຍ່ຍາມເຖົ້າເດ້. ນ້ອຍໃນຍາມເຖົ້າ ແລ້ວ ແຕ່ພໍ່ຈຶ່ງວ່າຊື່ນ້ອງນ້ອຍ ນ້ອງນ້ອຍເນາະ ມັນກໍບໍ່ໃຫຍ່ຈັກເທື່ອແລ້ວ ກໍບໍ່ກິນເຂົ້າເນາະ. ໂດຍ ເປັນຈັ່ງໃດຊະ ຫ້ອງນ້ຳຫ້ອງໃນເຮົາ? ກະຄືເກົ່າ ຄືເກົ່າເນາະ. ເປັນຈັ່ງໃດ ເຮົາບໍ່ໄປນັ່ງພຸ້ນກ່ອນໄປ ຫາບ່ອນນັ່ງກ່ອນນະເນາະ ຢືນເວົ້າ ຢືນວ່າ ຄືວ່າເວົ້າ ໄຟນີ້ຈຸດຕະຫຼອດ ໄຟນີ້ເນາະ. ໂດຍ ບໍ່ມີມອດໃດ ບໍ່ມີມອດເລີຍ. ໂດຍ ໂອ້ ນອນຄືນກາງຄືນເປັນຈັ່ງໃດ ໜາວບໍ່? ໜາວ ໜາວ ຜ້າຫົ່ມໂຕໆເລີຍ. ໂດຍ ນີ້ບ່ອນຄົນນັ່ງບໍ່ນີ້? ບໍ່ ເຂົາຊິນັ່ງບ່ອນໃດຊະ? ໄມ້ ນັ່ງໄມ້ນີ້ກໍໄດ້ບໍ່? ອັນນີ້ກໍໄດ້ຊະເນາະ. ເຫຼືອມຕາເດ້. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ເພາະວ່າເປັນ ອີງໃສ່ ຕ້ອງໃສ່ນີ້ບໍ່ນ້ອງ? ຮະ? ບໍ່ ອັນຂອງບ່າວນິວແກ່ມາ. ໂອ້ ບ່າວນິວແກ່ມາ. ໂດຍ ເຮົານັ່ງນຳນີ້ເດີ. ໄດ້ ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ໂອ້ ຄັກປານຫຍັງພີ່ນ້ອງເອີຍເນາະ ຕັ້ງກ້ອງໄວ້ກ່ອນກໍໄດ້. ແມ່ນ ບໍ່ທຳເນາະ ແດດໄຄແນ່ດອກ ຊ່ວງນີ້ມັນກໍເລີ່ມຢາກຮ້ອນເຂົ້າມາແລ້ວເນາະ. ໂດຍ ຊ່ວງໜາວໆແຕ່ກີ້ພີ່ນ້ອງເອີຍເນາະ ນ້ອງນ້ອຍກໍບໍ່ໄດ້ອາບນ້ຳຫຼາຍມື້ເຕີບນະ. ໂດຍ ແມ່ນ ເວົ້າຄວາມຈິງເລີຍ. ເວົ້າຫຍອກຊື່ໆ ກໍແມ່ນອີ່ຫຼີ ເດ້ ຕິດໜີ້ໄວ້ກ່ອນ. ຜູ້ສາວເຂົາບໍ່ອາບນ້ຳເລີຍ. ເອົາແນວນັ້ນບໍ່ພີ່ນ້ອງເນາະ ຜູ້ສາວເຂົາເຈົ້າບໍ່ອາບນ້ຳ ແມ່ນ ຊື້ນ້ຳຫອມມາພໍ. ເອົາຊະເນາະ ເອົາແນວນັ້ນຊະ ມັນຮ້ອນແລ້ວຈັ່ງຄ່ອຍເຊີນນີ້ວ່າຊັ້ນຕິ. ກໍຄືວ່າເນາະ ມື້ນີ້ກໍແວະວຽນເຂົ້າມາຫາຄືເກົ່າເດີນ້ອງເດີເນາະ. ມາເບິ່ງນີ້ແຫຼະ. ໂດຍ ກໍມາມື້ນັ້ນມັນມືດເນາະ. ໂດຍ ມັນຄ່ຳມັນມືດ ບັນຍາກາດຢູ່ຕາມໄຮ່ຕາມນາມັນກໍບໍ່ເຫັນຫັ້ນນະພີ່ນ້ອງເອີຍເນາະ. ແມ່ນ ໂດຍ ແຕ່ວ່າທາງຊ່າງເພິ່ນວ່າແນວໃດ ເພິ່ນວ່າປະມານຈັກມື້ເພິ່ນຊິໄດ້ມາເຮັດ? ຍັງບໍ່ຮູ້ ເພາະວ່າເພິ່ນກໍຄາວຽກ. ຄາວຽກບໍ່? ຄືໄດ້ຍິນຂ່າວວ່າ 10,000 ບໍ່ ຄ່າຫ້ອງນ້ຳ? ໂດຍ ແມ່ນແຫຼະ ຫາຊ່າງຢູ່ບ້ານເພິ່ນວ່າຢາກໄດ້ 10,000. ແລ້ວທາງທີມງານເພິ່ນວ່າແນວໃດຊັ້ນ? ຫາຜູ້ໃໝ່ ເພິ່ນວ່າຫາຜູ້ໃໝ່. ທີມງານຫາຄົນໃໝ່. ທີມງານຫາຜູ້ໃໝ່ພີ່ນ້ອງເນາະ. ໂດຍ ແຕ່ວ່າຍັງບໍ່ໄດ້ຕົກລົງວ່າຊິເອົາຊ່າງທີ່ເວົ້າວ່າ 10,000 ນີ້ ບໍ່ໄດ້ຕົກລົງ. ຍັງບໍ່ທັນຕົກລົງພີ່ນ້ອງເນາະ. ໂດຍ ໂອ້ ເນາະ ແຕ່ວ່າອັນນີ້ກໍໄດ້ເວົ້າແຕ່ເຫິງແລ້ວເນາະ ແມ່ນບໍ່? ອຸປະກອນຕ່າງໆນີ້ມີເບິດແລ້ວເນາະ? ຄົບແລ້ວ. ຄົບເບິດແລ້ວ. ຂາດແຕ່ຊ່າງ ມີແຕ່ຂາດແຕ່ຊ່າງຫັ້ນເນາະ. ໂອ້ ອັນນີ້ກໍຖາມໄປກໍບໍ່ໄດ້ມີຫຍັງເດ້ພີ່ນ້ອງເນາະ ຢ້ານວ່າ FC ວ່າ ອໍ ບໍ່ຈິດ ມັນເປັນໜ້າທີ່ຂອງບໍ່ຈິດບໍ່ມາຖາມວ່າຊັ້ນ ແຕ່ວ່າເຮົາກໍ ຖາມໄຖ່ເບິ່ງເນາະ ຖາມໄຖ່ເບິ່ງ. ໂດຍ ແຕ່ວ່າເຮົາກໍຮູ້ໄດ້ລະວ່າງົບຕ່າງໆນະ ໜ້າຈະມີໝົດແລ້ວ. ໂດຍ ເນາະ ຍັງຖ້າແຕ່ຊ່າງຊື່ໆ ວ່າຊັ້ນນະ ໂດຍ ພີ່ນ້ອງເອີຍ. ເຫັນວ່າ FC ເພິ່ນວ່າ ເອີຍ ຢາກເບິ່ງຢາກຊົມ ວ່າຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ ຢ້ານວ່າເພິ່ນຢາກເຫັນ ວ່າຊັ້ນນະ. ໂດຍ ແມ່ນແຫຼະ. FC ຫຼາຍຄົນເພິ່ນກໍຢາກເບິ່ງເນາະ ແຕ່ວ່າເຮົາກໍຖ້າຊ່າງ ຫາຊ່າງກໍບາງຄົນກໍເປັນໝື່ນ. ເອົາ ບາງຄົນກໍເປັນໝື່ນອີ່ຫຼີໄດ໋ເນາະ. ໂດຍ ມາມື້ນີ້ກໍມີໃຜແດ່ມື້ນີ້ ມາແຕ່ລອບເຊົ້າ? ຂອງບ່າວຍາວ ອ້າຍຍາວເນາະ ບ່າວຕູນ ບ່າວໄລ ໄລ. ໂອ້ ນີ້ຄືເພິ່ນພາກັນມາແຕ່ເຊົ້າຢູ່ແລ້ວ ແລ້ວກໍສາວບຸນມາກ່ອນໝູ່ ສາວບຸນ. ເອົ້າ ລາວມາຮອດພີ້ບໍ່? ໂດຍ ມາບໍ່ທັນລາວ ພີ່ນ້ອງເນາະ ເອື້ອຍບຸນເນາະ. ໂດຍ ເອື້ອຍບຸນເດ້ ບຸນບ້ານເຮົານີ້ບໍ່ ເຂົາເຈົ້າເອີ້ນ. ໂອ້ ເອື້ອຍບຸນບ້ານເຮົາ. ເນາະ ຄິດວ່າ ເຂົາຈັ່ງເຫັນລົດລາວເນາະ. ແມ່ນໆ ແມ່ນບໍ່? ຜູ້ນັ້ນບໍ່? ແມ່ນແຫຼະ ເຫັນລົດລາວຜ່ານຢູ່ ລາວມາທາງນີ້ເນາະ. ໂດຍ ມາແຕ່ເຊົ້າເນາະ. ໂດຍ ກະຄືວ່າແຫຼະພີ່ນ້ອງເນາະ ຫຼາຍໆຄົນຄືວ່າແຫຼະ ມາເບິ່ງກັນ ມາເບິ່ງໄປ ກະເຫັນທາງບ່າວນິວຢູ່ ຄືນ້ອງນິວເພິ່ນນັ້ນແຫຼະ ເວົ້າຂໍອະນຸຍາດນຳ ເພິ່ນກະມີງົບໃນການສົມທົບນັ້ນສົມທົບນີ້ ໄດ້ຄຸຍກັນເປັນບາງຢ່າງ. ແມ່ນ ວ່າ ໂອ້ ວ່າຊັ້ນ ໜ້າຈະພໍເບິດແລ້ວ. ໂດຍ ວ່າຄວາມຝັນບັດ ຍັງແຕ່ຄວາມຝັນຂອງທາງນ້ອງເພິ່ນ ບັດນີ້ຍັງບໍ່ທັນໄດ້ມີເນາະ. ໂດຍ ເພິ່ນວ່າຈັ່ງໃດ? ຢາກໄດ້ລົດ ຢາກໄດ້ເຮືອນ ຫ້ອງນ້ຳກໍໄດ້ແລ້ວ. ລົດນີ້ແຫຼະກໍສຳຄັນຢູ່ນະເຮົາ. ເອົາໄປຍັງຂີ່ບໍ່ເປັນນະເນາະ. ເຮົາກໍຮຽນກໍເປັນແຫຼະ. ແມ່ນຊະບໍ່? ຄົນເຮົາມັນຕ້ອງຮຽນ ມັນຕ້ອງລອງກ່ອນ. ເອີຍ ລົດຖີບກໍໄດ້ລະວ່າ. ມັນລົດຖີບມັນກໍຂີ່ຍາກແດ່ນະ ດິນຊາຍເດ້ມັນກໍ. ເອົາ ສຸດແລ້ວແຕ່ທາງພໍ່ແມ່ພີ່ນ້ອງ FC ເພິ່ນພິຈາລະນາເບິ່ງ ພີ່ນ້ອງເອີຍເນາະ. ໂດຍ ຄົນເຮົາຫັ້ນແຫຼະ ມັນກະມີຄວາມຝັນ ຢາກໄດ້ຢາກມີເນາະ. ໂດຍ ແຕ່ວ່າຄວາມເປັນຈິງກັບຄວາມຝັນນີ້ມັນຕ່າງກັນເດ້ ພີ່ນ້ອງເອີຍເນາະ. ໂດຍ ແຕ່ວ່າຄັນບຸນວາສະໜານ້ອງມີ ໂດຍ ເວົ້າບໍ່ຊ່າງໄດ້ເນາະ ເອົາເຊືອກມາມັດໄວ້ກໍບໍ່ຢູ່ໄດ້ເນາະ. ບໍ່ຢູ່ແລ້ວ. ກໍຍັງວ່າ ເອົ້າ ກະເຮົາກະຢູ່ໄປຕາມໄຮ່ຕາມນາໄປກ່ອນ. ໂດຍ ຫາກິນຕາມປ່າຕາມດອນໄປເນາະ. ໂດຍ ໄປຫາທາງໃດຫວ່າງ ຫາຄຸກໂຕຄຸກເຂດກັບທາງອ້າຍຍາວລະຫວ່າງໜຶ່ງອະ? ໂອ້ ເລາະລົງໃຕ້ ເລາະລົງໃຕ້ເລີຍ. ໂດຍ ວ່າມັນເປັນແຖວປ່າທຳມະຊາດເດ້ແຖວນີ້ເນາະ. ໂດຍ ຮອດຍາມໄຮ່ຍາມນານີ້ ຂອງກິນຄືຊິຫຼາຍເນາະ. ມີເຫັດປວກ ເຫັດດິນ ເຫັດງອກ ກົບປາເນາະ ແຖວນີ້ເນາະ. ມັນເປັນອ່າງນ້ຳສັດ ພີ່ນ້ອງເອີຍເນາະ. ໂດຍ ແຖວນີ້ ໂອ້ ຄັກ ຄັກຂະໜາດ. ຖືວ່າຫ້ອງນ້ຳເພິ່ນເຮັດຢູ່ນີ້ກໍຄັກຢູ່ເນາະ ມັນເປັນບ່ອນສູງເລີຍແຖວນີ້. ແມ່ນ. ຫາກບໍ່ຄັກແຕ່ໄຮ່ນາເນາະ. ໄຮ່ນານີ້ສູງ ພີ່ນ້ອງເນາະ. ພີ້ຕິ. ແມ່ນ. ຄືຊິໄດ້ດູດນ້ຳແທ້ບໍ່ຍາມນີ້? ບໍ່ ຈັກກະຕາຍແລ້ວ ບໍ່ໄດ້ດູດ ຖ້າຝົນຕົກຫ້າມ ມີແຕ່ຖ້າຝົນຕົກ. ລະດັບຫວ່າງເດືອນ 9 ພຸ້ນແຫຼະ ເດືອນ 9 ເດືອນ 9 ເຂົ້າເດືອນ 10 ພຸ້ນແຫຼະ. ໂດຍ ນັ້ນແຫຼະ ເດືອນ 9 ເດືອນ 10 ດຳກໍຈະວ່າດຳຖືກກັນຊ່ວງຝົນຕົກລິນຈ້ະ. ໂດຍ ນາກະຕ່າແລ້ວ ເພິ່ນເອີ້ນນາກະຕ່າ. ນາກະຕ່າບໍ່ແບບ ຄຳຝົນບໍ່ຮ່ຳລົງດີໆ ບໍ່ມີນ້ຳເດ້ເນາະ. ຊັ້ນແລ້ວ ເຮັດຟອມຟ້າຟອມຝົນວ່າຊັ້ນ. ຕ້ອງເຮັດຟອມຟ້າຟອມຝົນ. ກະແນວນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ກະ ເອົາ ມາຫານ້ອງເພິ່ນຄັ້ງທີສອງ. ແມ່ນ. ໂອກາດໜ້າຈັ່ງຊິໄດ້ມາຫານ້ອງເພິ່ນໃໝ່. ກະເຫັນນ້ອງໆໄດ້ເນາະ ຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ກະດີໃຈນຳຢູ່ເດ້. ໂດຍ ດີໃຈນຳຢູ່. ມີແຕ່ວ່າໃນເລື່ອງທີ່ເລື່ອງທາງນີ້ ຢູ່ທາງບ້ານບໍ່ ຄັນຊິຢູ່? ໂດຍ. ຢາກໄປຢູ່ບ້ານນະ? ຢາກໄປຢູ່ ແບບມີບຸນມີງານ ເຮົາກໍຢາກເມືອນອນເຮືອນເອງຈັ່ງຊີ້ນະ. ຫາກເປັນຄົນບ້ານຫຍັງເກາະ? ນາແທກ. ເປັນຄົນບ້ານນາແທກເນາະ. ໂດຍ. ບ້ານນາແທກນີ້ ຄຳວ່າໃນບ້ານພຸ້ນກໍພຸ້ນເດ້ເນາະ. ພຸ້ນແຫຼະ ມັນຊິເຂົ້າໄປທາງພຸ້ນ. ເຂົ້າໄປພຸ້ນເລີຍເນາະ. ອໍ ຄົນບ້ານນາແທກມາຮອດພີ້ເນາະ ໄກເຕີບໄດ໋ເນາະ. ໄກ. ໜອງຊອງ ແລ້ວພຸ້ນກໍໜອງຊອງ. ແຕ່ກີ້ນີ້ບໍ່ໄດ້ມີບໍ່ ອັນດິນຢູ່ບ້ານພຸ້ນນະ? ບໍ່. ບໍ່ໄດ້ມີແຕ່ໃດມາແລ້ວ. ໂດຍ. ມີແຕ່ຢູ່ໄຮ່ຢູ່ນາ ມີແຕ່ຢູ່ແບບນີ້ເນາະ. ໂດຍ. ຄຳວ່າດິນນານີ້ ມັນຢູ່ແຄມບ້ານເນາະ. ຊ່ຳຊິປຸກເຮືອນເນາະ ຕິດແຄມທາງຕິ. ອັນນີ້ບັດດິນນານີ້ກໍມີຢູ່ພີ່ນ້ອງເນາະ ແຕ່ວ່າມັນໄກເນາະ ມັນໄກຈາກບ້ານຈາກຊ່ອງ. ໂດຍ. ເຮັດຫຍັງກະລຳບາກເນາະ. ຄຳວ່າດິນໄຮ່ດິນນາກວ້າງ ດິນບ້ານກວ້າງຊ່ຳດິນນານີ້ ປາດໂທ້ ຂາຍໄດ້ຮອດ 4-5 ແສນ. ເອີ ເນາະ ພຸ້ນແຫຼະ ຈະແມ່ນຂາຍ. ກະວ່າຂາຍຕິ. ໂດຍ. ຢູ່ໄກຄວາມຈະເລີນເນາະ ຢູ່ໄກອັນບ້ານ. ເຮີ້ຍ ໝຸ່ນມາຕາມປ່າຕາມດອນ ພີ່ນ້ອງເນາະ. ຄືເຮົາມານີ້ກໍມາໄດ້ແຕ່ຍາມຝົນເດ້ເນາະ ຍາມແລ້ງໄງເນາະ. ຍາມແລ້ງ. ເອີ ຍາມຝົນນີ້ແມ່ນມາບໍ່ໄດ້. ມັນລົດຄາເດ້ຍາມຝົນ. ບໍ່ໄດ້ດອກເນາະ ບໍ່ໄດ້ ບໍ່ໄດ້. ເຫັນລົດໄຖແລ້ວຍັງໄດ້ຢູ່. ຍາມຝົນມາບໍ່ໄດ້. ມັນໄດ້ມາແຕ່ຍາມແລ້ງ ພີ່ນ້ອງເນາະ. ໂດຍ ໄດ້ມາແຕ່ຍາມແລ້ງ. ມັນເປັນອັນນ່າ ໂຄນ ມັນເປັນແບບວ່າ ທາງລົດໄຖເນາະ. ບ່ອນນ້ຳອັ່ງກໍຍັງມີເນາະ. ມີ ໂດຍ. ບ່ອນນ້ຳອັ່ງກໍຍັງມີຢູ່ ພີ່ນ້ອງເອີຍ. ນັ້ນແຫຼະ ນ້ອງເພິ່ນຈັ່ງວ່າ ເປັນໄປໄດ້ຄວາມຝັນວ່າຢູ່ບ້ານຢູ່ຊ່ອງໝູ່ກໍຄືຊິດີ. ໂດຍ. ບ້ານສາວຕ້ານີ້ລະວະ? ໂດຍ ແມ່ນ. ຮູ້ຈັກຢູ່ບໍ່ສາວຕ້າ? ຮູ້ຈັກ ຄົນບ້ານດຽວກັນ. ບ້ານນັ້ນພີ່ນ້ອງເນາະ ຄັນວ່ານ້ອງເພິ່ນໄປ ແຕ່ວ່າບໍ່ຈິດມານີ້ ມັນຄົນລະເສັ້ນທາງເດ້ເນາະ. ມັນ ເວົ້າງ່າຍໆກໍມັນເລີຍເດ້. ເລີຍເນາະ ແມ່ນບໍ່? ເລີຍເຕີບເລີຍ. ເລີຍ ເລີຍທາງເຂົ້າບ້ານນາແພກເດ້. ໄກເຕີບໄດ໋. ໂອ້ ຄັນວ່າເປັນບຸນເປັນງານກໍເມືອພຸ້ນເລີຍ. ໂດຍ. ເຈົ້າຊິເມືອທາງໃດ? ເມືອທາງນີ້ບໍ່? ທາງໃດມັນໃກ້ເອົາ? ເມືອພີ້ເລີຍ ຕາມທາງມາເລີຍ. ໂດຍ. ອໍ ໂຕ ກໍຄືບ້ານຍ່າງລັດຫຼອນພີ້. ບໍ່. ພີ້ບໍ່ ເຈົ້າວ່າເຊິ່ງ? ບ້ານສະຕານະ. ແມ່ນ. ພີ້ເດ້. ແມ່ນ ເຈົ້າພີ້ບໍ່? ສະຕາ ພີ້ບໍ່ຊະ? ແມ່ນນະ. ພຸ້ນແຫຼະ. ທາງພີ້ມັນກໍຊິເປັນໜອງເງິນນະ ຄັນໄປພີ້ກະ. ເອົ້າເນາະ ເຮົາກໍຍັງຫຼົງພີ່ນ້ອງເອີຍ ເນາະ ໄປທາງໃດມີແຕ່ປ່າຕິ. ມີແຕ່ປ່າ ໄປກໍບໍ່ຖືກພຸ້ນແຫຼະ ເກີນວ່າ. ໂດຍ. ເອົາໆ ສາ ພີ່ນ້ອງເອີຍ ມີແຕ່ຂໍໃຫ້ຄວາມຝັນເປັນຈິງເນາະ. ແມ່ນ. ຂໍໃຫ້ຄວາມຝັນທາງນ້ອງເພິ່ນເປັນຈິງຫັ້ນແຫຼະ ພີ່ນ້ອງເອີຍເນາະ. ພໍ່ກັບແມ່ ຄ່ຳພຸ້ນໃດ໋ເພິ່ນມາແມ່ນບໍ່? ໂດຍ ແມ່ນ. ໂອ້ ຄົງໄປເຮັດວຽກເຮັດງານເນາະ. ແມ່ນ. ຍ່າງເມືອໃຊ່ບໍ່ເຈົ້າ? ທາງມັນບໍ່ມີລົດມີລາເນາະ. ໂດຍ ບໍ່ມີລົດມີລາຊິແນວນັ້ນພີ່ນ້ອງ. ອັນນີ້ກະພຸ້ນແຫຼະພີ່ນ້ອງເອີຍ ດຽວຟັງເບິ່ງທາງເພິ່ນກ່ອນວ່າຊິມາເຮັດມື້ໃດ. ແມ່ນ. ນະ. ໂດຍ. ເພິ່ນເວົ້າວ່າມື້ໜຶ່ງເນາະ ແຕ່ວ່າເຮົາເອງກໍຍັງບໍ່ໄດ້ຕົກລົງ. ໂດຍ. ທາງເບິ່ງທາງທີມງານ ທາງອ້າຍເພິ່ນກ່ອນພີ່ນ້ອງເອີຍ. ໂດຍ. ເຮົາກໍເບິ່ງຢູ່ເນາະ ເບິ່ງຢູ່ ທາງອ້າຍເພິ່ນເອົາລົງກໍເບິ່ງຢູ່ພີ່ນ້ອງ. ມີແຕ່ກໍ່ຂຶ້ນເນາະ ກໍ່ຂຶ້ນຊີ້ ບລັອກເຮົານີ້ຈັກກ້ອນກ່ອນນ້ອງ? 250. ພໍບໍ່? ບໍ່ ບໍ່ຮູ້ແຫຼະ. ເພິ່ນວ່າຄັນບໍ່ພໍກະແກ່ມາອີກ. ບໍ່ພໍກະແກ່ມາອີກເນາະ. ໂດຍ. ອັນນີ້ເອົາລົດມາ ເອົາລົດຫຍັງມາ ແກ່ມາເບິດ? ເພິ່ນແກ່ມາສົ່ງ. ລົດທາງຮ້ານເພິ່ນນະ. ລົດທາງຮ້ານເພິ່ນແກ່ມາສົ່ງວ່າຊັ້ນນະ. ນັ້ນແຫຼະພີ່ນ້ອງ. ເບິ່ງ ຟັງເບິ່ງເດີ ເລາະກັນເບິ່ງກ່ອນເດີ ຫາເລາະເບິ່ງກ່ອນ. ໄປນ້ອງນ້ອຍ ໄປເລາະເບິ່ງ ເລາະເບິ່ງແຖວໆນີ້ແຫຼະ. ເພິ່ນຊິກໍ່ແຖວນີ້ແມ່ນບໍ່? ໂດຍ. ບັດແຮ່ນີ້ຍັງບໍ່ເຫັນເນາະ ແຮ່ເນາະນ້ອງເນາະ ແມ່ນບໍ່? ເນາະ ຢູ່ພີ້ອັນນີ້. ໂອ້ ລົດນີ້ມາຮອດພີ້ເສີຍເນາະ ລົດອັນແກ່ອັນນັ້ນກໍໄດ້ເນາະ. ໂດຍ. ດີເດ້ເນາະ. ແລ້ວຢູ່ດອກ ໄດ້ຢູ່ ຫ້ອງນ້ຳນີ້ ແຕ່ວ່າເພິ່ນຊິເຮັດອັນສອງຫ້ອງບໍ່? ຫ້ອງດຽວ. ຫ້ອງດຽວ ອໍ ເປັນຫ້ອງດຽວ. ຄິດວ່າເຮັດອັນ 2 ແມັດຄູນ 2 ແມັດ 50. ອໍ 2 ແມັດຄູນ 2 ແມັດ 50. ອັນນີ້ໜອງ ຫາກບໍ່ມີນ້ຳ ຊັ້ນຊິຫາບມາໃສ່ເນາະ. ຄັນກ່ອນກໍ່ໄດ້ຊະນ້ອງ ສົມມຸດວ່າກໍ່ໄດ້ຊິເອົານ້ຳໃສ່ ກໍຕັກນ້ຳກິນພຸ້ນແຫຼະ ມາພຸ້ນ. ຕັກນ້ຳກິນ ນ້ຳກິນ. ເອົ້າ ບໍ່ ນ້ຳສ້າງບໍ່? ສົມມຸດວ່າກໍ່ຫັ້ນນະ. ໄປຕັກ ເພິ່ນຊິຫຍ້ອມນີ້ກໍ ໃກ້ຢູ່ຫາກຫຍຸ້ມເນາະ. ໃກ້ຢູ່ ຢູ່ພຸ້ນນະ ເອົາລົດໄຖໄປແກ່ເອົາເລີຍ. ໂດຍ. ລົດໄຖບໍ່ ແບບເອົາແຕ່ເທື່ອ ບໍ່ ຕັກເອົາຢູ່ໃກ້ໆ. ໃສ? ຢູ່ ຕັກເອົາແລ້ວເຈົ້າຊິມາແນວໃດ? ຫາບມາ ບາງເທື່ອ ຫາບເອົາ. ບາງເທື່ອກໍໃສ່ລົດໄຖ ຄັນມັນເມື່ອຍນີ້ກໍໃສ່ລົດໄຖ ໃສ່ພຸ້ຍໄປ. ເຫັນວ່າຫາບນີ້ບໍ່ໄຫວເດ້ນ້ອງນ້ອຍ ເພື່ອຊິແລ້ວ. ໂດຍ. ໃກ້ໆນີ້ ໂຕມີຫົວເດ້. ພຸ້ນບໍ່? ໂດຍ. ໂຕມີຫົວ ມີຄັນໜອງ. ບໍ່ໄດ້ແມ່ນໂຕນີ້ເດ້ ພຸ້ນ. ຊຸມື້ບໍ່ນ້ຳກິນ? ບໍ່ ອັນມີນ້ຳພວກອ້າຍຊື້ມາແລ້ວບໍ່ໄດ້ໄປ. ແຕ່ກີ້ລະໄປຕັກຢູ່ພຸ້ນ. ໂດຍ. ເພິ່ນວ່າ ເພິ່ນວ່າໄປຕັກຢູ່ພຸ້ນບໍ່ໄຫວ ຄັນເພື່ອຊິກໍ່ເນາະ ເພື່ອຊິແລ້ວເນາະ. ອັນນີ້ຫົວບໍ່? ໂດຍ ແມ່ນ. ໃສ່ນ້ຳໃສ່ ເປັນຄັນໜອງເດ້. ພຸ້ນ ນູ່ນພຸ້ນ. ໂດຍ. ໂອ້ ຂຶ້ນສູງເຕີບເນາະ. ໄປຫັ້ນຕະຫຼອດເວລາ ອັນນ່າ ທີມງານບໍ່ໄດ້ອັນເອົາມາ ກໍມີແຕ່ໄປຕັກຫັ້ນຕະຫຼອດເນາະ. ໂດຍ. ເອົາ ດີແລ້ວຊັ້ນ. ໂດຍ. ກໍຄືວ່າແຫຼະພີ່ນ້ອງເອີຍເນາະ ແຕ່ກີ້ກໍກິນນ້ຳສ້າງຄືກັນ ທາງບໍ່ຈິດເອງກໍໄດ້ ແຕ່ວ່າດຽວນີ້ມັນມັກສະບາຍ. ໂດຍ. ເຂົາເຈົ້າມາສົ່ງໃຫ້ ໄປໆ ໄປໆ. ຄືວ່ານີ້ຫຼາຍເລື່ອງເລີຍເນາະ ມີແຕ່ກົກໝາກສົ້ມສ່ຽວນີ້ ແມ່ນບໍ່ ກົກໝາກສົ້ມສ່ຽວບໍ່? ອ້າວ ຄືວ່າກົກໝາກສົ້ມສ່ຽວເດ້ພີ່ນ້ອງເອີຍ. ເຄືອຫຍັງເກາະ? ເຄືອກະຊ່າງ. ໂດຍ. ເຄືອກະຊ່າງ. ໂດຍ. ບໍ່ແມ່ນກົກສົ້ມສ່ຽວບໍ່? ຄືເນາະ ກົກສົ້ມສ່ຽວ ພຸ້ນເດ້ ມັນຊິເປັນໝາກ ມັນຊິເປັນຕົ້ນ. ໂອ້ ໃບມັນນີ້ອັນດຽວກັນ ໃບມັນນີ້. ໂດຍ ໃບມັນຄືກັນ. ມີເບິດແລ້ວເນາະ ປະຕຸງປະຕູເນາະ. ໄດ້ເບິດແລ້ວພີ່ນ້ອງ ບລັອກ ຊ່າງເພິ່ນວ່າແລ້ວ ອຸປະກອນຕ່າງໆ ເພິ່ນໄດ້ເບິດແລ້ວ. ມີແຕ່ວ່າໂຕໃດມັນກະວ່າມັນບໍ່ພໍ ກໍແມ່ນຕ້ອງໄດ້ຫາມາໃສ່ນຳຫຼັງເນາະ. ໂດຍ. ເພາະວ່າໂຕໃດມັນບໍ່ພໍ. ໄປ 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 ໄປນັ່ງເບິ່ງເກົ່າບ່ອນເດີມເຮົາພຸ້ນ. ຄັດຈັງຫວະນ້ອງກິນໝາກແອັບເປີ້ນ ເນາະ. ບັດນີ້ໄດ້ເວົ້າຫຼາຍເດ້ ກິນເຂົ້າໄປຈັ່ງໃຫຍ່ໄວໆ. ໂອ້ ບໍ່ຢາກໃຫຍ່ນະ ຢາກເຖົ້າ ນ້ອຍເນາະ. ຢາກເຖົ້າ ມັນກໍນ້ອຍຕະຫຼອດແລ້ວເນາະ. ພໍຊື່ເພິ່ນໄດ້ວ່າຊື່ນ້ອຍຕິ. ແຄ່ວ່າໃຫຍ່ນີ້ຕ້ອງໄດ້ປ່ຽນຊື່ອີກເລີຍເນາະ. ໃຜ ອັນນີ້ແຫຼະເນາະ ບ່ອນເຈົ້ານອນຢູ່ນີ້ແມ່ນບໍ່? ໂດຍ. ຢູ່ນີ້ເລີຍ. ສັນຍານເດ້. ອໍ. ສັນຍານຢູ່ນີ້ເລີຍ. ຄັກແນ່ແລ້ວ ນ້ອງເອີຍ ບາດນີ້ ເອົ້າ ນັ່ງຢູ່ບາດນີ້. ມີຮອດໜັງຍຸງໜັງຫຍ້າ ເອົາໃສ່ນີ້ເນາະ ແມ່ນບໍ່? ແມ່ນ. ຕອນຍາມຟ້າຍາມຝົນ ໂອ້ຍ ນ້ຳໄຫຼ ປາກະ ລົງພຸ້ນ ລົງພຸ້ນລະ ນ້ຳ ມັນຫຼຸບເດ້ ຫຼຸບເນາະ ຖືວ່າຢູ່ສູງຫວ່າງນີ້ເນາະ. ໂດຍ. ນ້ຳເບິດທີບແລ້ວໄຫຼມານີ້ເນາະ. ແມ່ນ. ໄຫຼມາໂຮມນີ້ກໍທາງລົງໄປພຸ້ນອີກ. ໂດຍ. ສູງ ມັນສູງບັດນີ້ ໄດ້ພີ່ນ້ອງເອີຍ ມີແຕ່ທາງເຂົາອ້າຍເພິ່ນກະຢູ່ນຳນ້ອງເພິ່ນກ່ອນນີ້ແຫຼະ. ໂດຍ. ແບບວ່າເບິ່ງການເບິ່ງງານຫັ້ນນະພີ່ນ້ອງ ທາງບໍ່ຈິດເອງກະຜ່ານມາ ແລ້ວກະມາອັບເດດຢ້ຽມຢາມເບິ່ງທາງນ້ອງ. ໂດຍ. ແລ້ວກະຊິໄປອັນນ່າວຽກທາງອື່ນຕໍ່ຫັ້ນນະ. ໂດຍ. ກະຄືວ່າແຫຼະພີ່ນ້ອງເນາະ ຫຼາຍມື້ ຫຼືວ່າມີໂອກາດກໍຊິເຂົ້າມາຫາອີກເນາະ. ໂດຍ. ເຂົ້າມາຫາອີກ ກໍຖືວ່າ ເອົ້າ ດີໃຈນຳ ເອົ້າ ດີໃຈນຳນ້ອງເດີ. ແມ່ນໆໆ ດີໃຈນຳ ດີໃຈນຳ ສູ້ໆຫັ້ນແຫຼະ. ໂດຍ. ດຸໝັ່ນຄືເກົ່າ. ໂດຍ. ອ້າຍເພິ່ນເຂົ້າມານີ້ກໍບໍ່ແມ່ນຫຍັງດອກ ເຫັນເຈົ້າດຸໝັ່ນຂະຫຍັນ. ໂດຍ. ຄ້າຂາຍ ແຕ່ວ່າການຄ້າຂາຍຕັ້ງແຕ່ພຸ້ນເລີຍແມ່ນບໍ່? ບໍ່ໄດ້ອອກໄປເລີຍ? ບໍ່ໄປເລີຍ. ຢາກໄປ ແຕ່ວ່າຢ້ານກາງເວັນກໍຢາກໄປຢູ່ ແຕ່ວ່າຢ້ານເພິ່ນມາບໍ່ພໍເດ້. ແມ່ນ ບໍ່ຄືແຕ່ກີ້ເນາະ. ໂດຍ. ແຕ່ກ່ອນບັດບໍ່ມີຄົນມາ ເຮົາຢາກໄປຫາກິນ ຫາໄປທາງໃດກໍໄດ້ຫັ້ນນະ. ດຽວນີ້ແບບຢ້ານເພິ່ນມາ ຢ້ານເພິ່ນພໍ. ແຕ່ເກົ່ານີ້ແມ່ນບໍ່ໄດ້ຢູ່ເລີຍຖຽງນະ. ແມ່ນ ມີແຕ່ພໍ່ຢູ່. ຕື່ນມານີ້ແມ່ນຫາທາງໄປ ຫາຢູ່ຫາກິນບໍ່ໄດ້ເນາະ. ຫາຄຽດ. ໄປຕະຫຼອດເນາະ. ມ່ວນແບບໜຶ່ງ. ໂດຍ. ໄປຄົນດຽວ? ເທື່ອກໍໄປກັບແມ່ ເທື່ອກໍໄປຄົນດຽວ. ຢູ່ແບບນີ້ກໍແບບ ເວົ້າງ່າຍໆກໍບໍ່ໄດ້ມີໝູ່ມີກອງນະເນາະ. ໂດຍ. ບໍ່ມີໝູ່ເລີຍ. ມີບໍ່? ມີ ແຕ່ວ່າໝູ່ບຸນກໍ ໝົດແລ້ວຢູ່. ພໍ້ກັນ. ອໍ ມື້ອັນບຸນພຸ້ນ. ໂດຍ. ມື້ບຸນຈຶ່ງພໍ້ກັນ. ໂດຍ. ຄືຍາມກາງວຽງກາງເວັນນີ້ ຄືຍາມເຮົາຫາເງິນເນາະ. ໂດຍ. ຍາມເຮົາຫາເງິນ ຄັນວ່າ ຄື ເປັນບຸນເປັນສິນແລ້ວເນາະ. ແມ່ນ ເປັນບຸນເປັນສິນນີ້ຈັ່ງພໍ້ກັນ. ໂດຍ. ໄປຊະເດີ ຊິປະມານນີ້ແຫຼະ. ໂດຍ. ກໍຊິໄດ້ຈົບຄລິບກ່ອນ. ແມ່ນ. ເນາະ ກໍຊິໄດ້ໄປວຽກທາງອື່ນຕໍ່ກ່ອນ. ໂດຍ. ໄປ ບ່າວຄຳມາ ເອົານ້ອງມາ ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຈົບຄລິບກ່ອນ ທາງບ່າວຄຳກໍໄດ້. ໂອເຄ ພີ່ນ້ອງເອີຍ ພົບກັນຄລິບໜ້າ ຄລິບຕໍ່ໄປ. ສະບາຍດີ.